ຮີດ 12 ຂອງຄົນລາວເຮົາ ມີຮີດໜຶ່ງທີ່ຄົນລາວເຮົາຂາດໄປບໍ່ໄດ້ເລີຍ ກໍຄືຮີດປະຈຳເດືອນ 5 ບຸນສົງການ ຫຼືເອີ້ນອີກຊື່ໜຶ່ງວ່າບຸນປີໃໝ່ລາວ ເຊິ່ງເປັນການປ່ຽນຈຸລະສັງກາດ. ໃນປີນີ້ແມ່ນປ່ຽນຈາກ ຈ.ສ. 1386 ເປັນ ຈ.ສ. 1387. ໃນບຸນປີໃໝ່ລາວນີ້ມີຢູ່ສາມມື້ຄື ວັນສັງຂານຫຼວງ, ວັນສັງຂານເນົາ ແລະ ວັນສັງຂານຂຶ້ນ. ມີກິດຈະກຳໜຶ່ງທີ່ເຮົາຫາເບິ່ງບໍ່ໄດ້ໃນບາງພື້ນທີ່, ເປັນກິດຈະກຳທີ່ຄູ່ກັບບຸນປີໃໝ່ລາວຂອງເຮົາ, ເປັນກິດຈະກຳທີ່ຫາເບິ່ງໄດ້ຍາກໃນເຂດຕົວເມືອງ, ເພາະໃນບາງວັດເພິ່ນບໍ່ໄດ້ເຮັດກິດຈະກຳແບບນີ້ອີກແລ້ວ. ກິດຈະກຳນີ້ກໍຄືກິດຈະກຳເກັບດອກໄມ້. ໃນແຕ່ລະວັດ, ໃນແຕ່ລະບ້ານ, ໃນແຕ່ລະພື້ນທີ່ ກໍມີພິທີການພິທີກຳແຕກຕ່າງກັນອອກໄປ, ແຕ່ກໍມີເປົ້າໝາຍອັນດຽວກັນ ກໍຄືເພື່ອເປັນການນຳດອກໄມ້ນັ້ນມາບູຊາຄຸນພະພຸດ, ຄຸນພະທຳ, ຄຸນພະສົງ ເຊິ່ງເປັນທີ່ເຄົາລົບສູງສຸດຂອງຊາວພຸດເຮົາ. ໃນວິດີໂອນີ້ນຳສະເໜີວິທີການຂອງບ້ານໂພນຜາເປົ້າ ໃນແຕ່ລະມື້ຂອງບຸນສົງການ. ພໍເມື່ອຕາເວັນຄ້ອຍແລງຄ່ຳລົງ, ພໍ່ແມ່ຄູບາອາຈານພ້ອມທັງສາມະເນນ ກໍໄດ້ພາກັນຕີຄ້ອງຮ້ອງປ່າວອອກໄປຕາມທາງເພື່ອເກັບດອກໄມ້ ນຳພໍ່ອອກແມ່ອອກ ຜູ້ທີ່ມີຄວາມເຫຼື້ອມໃສສັດທາຕໍ່ພະພຸດທະສາສະໜາ ແລະ ຢາກຈະຮັກສາປະເພນີອັນດີງາມນີ້ໄວ້ ເພື່ອໃຫ້ລູກໃຫ້ຫຼານລຸ້ນຕໍ່ໄປໄດ້ເຫັນສືບທອດຕໍ່ໆກັນໄປ. ເຮົາມີຄວາມປະທັບໃຈໃນກິດຈະກຳນີ້ ກໍຍ້ອນວ່າປະຊາຊົນບາງຄົນບາງກຸ່ມແມ່ນໄດ້ມີການກິນລ້ຽງສະເຫຼີມສະຫຼອງ ຫຼິ້ນກິນກັນດ້ວຍຄວາມມ່ວນຊື່ນເຮຮາໝົດມື້, ແຕ່ໃນທາງພະພຸດທະສາສະໜາເຫັນວ່ານັ້ນຄືຄວາມປະໝາດ, ນັ້ນຄືຄວາມເພີດເພີນ, ນັ້ນຄືຄວາມຫຼົງ, ນັ້ນຄືອະບາຍະມຸກ, ບໍ່ແມ່ນທາງພົ້ນທຸກທີ່ແທ້ຈິງ, ບໍ່ແມ່ນຄວາມສຸກທີ່ແທ້ຈິງ. ເມື່ອພະສົງສາມະເນນໄດ້ອອກໄປເກັບດອກໄມ້ຮອດໜ້າເຮືອນຂອງຄົນທີ່ມີຄວາມເຫຼື້ອມໃສສັດທາ, ເຂົາເຫຼົ່ານັ້ນກໍເກີດມີສະຕິລະລຶກໄດ້ຂຶ້ນມາ, ຈາກທີ່ເປີດເພງສຽງດັງ, ຫຼິ້ນກິນຊຸມແຊວ, ເຂົາເຫຼົ່ານັ້ນກໍໄດ້ຜ່ອນສຽງເພງລົງ, ຈາກທີ່ຫຼິ້ນກິນຟ້ອນເຕັ້ນເຮຮາ ກໍສະຫງົບລົງ. ການທີ່ໄດ້ເຫັນພະສົງສາມະເນນ ເປັນສິ່ງທີ່ເຮັດໃຫ້ເຂົາເຫຼົ່ານັ້ນເກີດມີສະຕິລະລຶກໄດ້, ນ້ອມຈິດນ້ອມໃຈເຂົ້າຫາພະລັດຕະນະໄຕ, ນ້ອມຖວາຍດອກໄມ້ ແລະ ສິ່ງຂອງຕ່າງໆຕາມກຳລັງສັດທາ, ດ້ວຍຈິດໃຈທີ່ປະກອບດ້ວຍຄວາມເສຍສະຫຼະ ແລະ ຄວາມບໍ່ປະໝາດໃນຊີວິດ, ເພື່ອສັ່ງສົມບຸນຍາບາລະມີ. ເຖິງແມ່ນວ່າຈະເປັນຊ່ວງເວລາພຽງສັ້ນໆກໍຕາມ, ແຕ່ກໍເປັນຊ່ວງເວລາທີ່ມີຄຸນຄ່າຫຼາຍ ເມື່ອທຽບກັບເວລາທີ່ມີໝົດມື້ຂອງເຂົາ. ພະພຸດທະເຈົ້າເພິ່ນເຄີຍສອນໄວ້ວ່າ ຜູ້ໃດປະໝາດ, ຜູ້ນັ້ນກໍຄືວ່າຕາຍແລ້ວ, ສ່ວນຜູ້ໃດທີ່ບໍ່ປະໝາດ ກໍຄືກັບວ່າຍັງບໍ່ຕາຍ. ຍ້ອນເຫດຜົນນີ້ ເຮົາຈຶ່ງເຫັນວ່າຊ່ວງເວລາທີ່ມີພຽງໜ້ອຍດຽວນີ້, ແຕ່ກໍເປັນຊ່ວງເວລາທີ່ມີຄຸນຄ່າຫຼາຍ, ເຖິງຈະເປັນພຽງຊ່ວງເວລາທີ່ມີສັ້ນໆກໍຕາມ.